ສະບາຍດີພໍ່ແມ່ພີ່ນ້ອງປ້າລຸງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດ. ມື້ນີ້ບ່າວນົງມາຕອນຄ່ຳຕອນແລງເດີພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ມື້ເຊົ້ານີ້ບ່າວນົງກະໄປຕັກບາດຢາດນ້ຳຢູ່ບ້ານໃກ້ເຮືອນຄຽງນີ້ແຫຼະ ບ້ານໃກ້ໆກັນ ເພິ່ນກະບອກເລົ່າເຂົ້າບຸນ ກະເປັນປະເພນີທາງເຂດນອກ ເຮັດບຸນອຸທິດເຖິງຫຼວງປູ່ທີ່ລ່ວງລັບໄປນະ. ຫຼັງສົງການແລ້ວເພິ່ນກະໄດ້ເຮັດ ແຕ່ບ່າວນົງຍັງບໍ່ທັນເອົາອັບຄລິບລົງ ເພາະວ່າຝົນຕົກຫາກະແລ້ວ ເມື່ອກີ້ຟ້າຮ້ອງບຶມບຳບຶມບຳ ພາຍຸມາ ພໍ່ແມ່ພີ່ນ້ອງ ລໍມາເກືອບ ປາດໂທ້ ຝົນແລກຂອງປີວ່າຊັ້ນກະໄດ້ເນາະ ຝົນແລກຂອງປີ. ໝ່ອງອື່ນນະເຂົາຕົກເມື່ອຍແລ້ວ ແຕ່ມື້ນີ້ມາຕົກຢູ່ບ້ານບ່າວນົງ. ທ້ອງຟ້າຕອນນີ້ກະຍັງມືດຄຶ້ມຄືເກົ່ານະ ພໍ່ແມ່ພີ່ນ້ອງ ແຕ່ບໍ່ມີຝົນແລ້ວ ຈາງແລ້ວ. ມື້ນີ້ມາເຮືອນບ່າວສວນເດີ ພໍ່ແມ່ພີ່ນ້ອງ. ມື້ນີ້ກະກ່ອນອື່ນກະບ່າວນົງຂໍໂທດຂໍອະໄພຫຼາຍໆ ທີ່ກ່າວຄຳໃດທີ່ຜິດພາດ ບໍ່ເຂົ້າຫູບໍ່ເຂົ້າຕາພໍ່ແມ່ພີ່ນ້ອງ FC FC ໃໝ່ FC ເກົ່າເນາະ ຂໍໂທດຂໍອະໄພຈາກໃຈບ່າວນົງເດີ. ຈັ່ງໃດກະຂໍໂທດຂໍອະໄພຫຼາຍໆເນາະ. ມື້ນີ້ກະເລີຍມາຫາເຮືອນຂອງບ່າວສວນ ຫຼາຍພໍ່ແມ່ FC ເຄີຍຕິດຕາມແລ້ວ ເພິ່ນກະຢາກເບິ່ງຊີວິດຂອງບ່າວສວນ. ກະຊິມີ FC ຜູ້ໜຶ່ງນັ້ນແຫຼະ ເພິ່ນວ່າມາເບິ່ງຊີວິດຂອງບ່າວສວນແດ່ເດີ. ເພິ່ນເຫັນແມ່ເພິ່ນຄອມເມັນສອງສາມຄອມເມັນນີ້ແຫຼະ ທຸກຄລິບ ກະເລີຍເອົາມາຈັດໃຫ້ເພິ່ນກ່ອນ ມາຕາມຄຳຮຽກຮ້ອງຂອງເພິ່ນກ່ອນ. ບໍ່ໄດ້ມາດົນຄືກັນ ພໍ່ແມ່ພີ່ນ້ອງນະ. ບ່າວນົງກະບໍ່ສະບາຍນະ ພໍ່ແມ່ພີ່ນ້ອງ ນີ້ຕາ ຮູ້ສຶກວ່າເຈັບໆທາງໃນຕາ ມັນຈະເປັນໜອງໜ້ອຍໜຶ່ງ ກະເລີຍແບບ 2 ວັນແລ້ວ ກິນຢາ ເປັນຢາອັນນີ້ແຫຼະ ກະເລີຍກິນຢາໄປນຳ ກະໄຄແດ່ແລ້ວ. ມື້ເຊົ້ານີ້ແບບ ປາດໂທ້ ຄຽງຕາເລີຍ ພໍ່ແມ່ພີ່ນ້ອງ. ຈັ່ງໃດກະຂອບອົກຂອບໃຈກຳລັງໃຈຈາກພໍ່ແມ່ພີ່ນ້ອງ. ໄປ ມາເບິ່ງບັນຍາກາດເຮືອນບ່າວສວນ ພໍ່ແມ່ພີ່ນ້ອງ. ຕັດໄປທີ່ພາບຫຼັງເດີ ພໍ່ແມ່ພີ່ນ້ອງເດີ ບາດ ປຶບ ອ້າວ ຈັ່ງໃດລະບາດ ອ້າວ ພໍ່ແມ່ພີ່ນ້ອງ ນີ້ ນີ້ ພໍ່ແມ່ພີ່ນ້ອງ ຕັດມາຈາກພາບທາງຫຼັງ. ເບິ່ງດິນບ່າວສວນນີ້ ພໍ່ແມ່ພີ່ນ້ອງ ເພິ່ນກຳລັງຖາກອັນນີ້ອອກ ຖາງອອກເນາະ ຖາງພວກອັນນີ້ອອກ ເຫັນເພິ່ນຖາງເມື່ອກີ້ນີ້ ຖາງອອກເບິດ ພໍ່ແມ່ພີ່ນ້ອງ. ບໍ່ຮູ້ວ່າເພິ່ນຊິເຮັດອີ່ຫຍັງໂຄງການທາງໜ້າ ພິກເຂືອ ໝາກແຂ້ງ ໝາກພິກ ໝາກເຂືອ ໝາກແຂ້ງເພິ່ນຍັງຢູ່ ພໍ່ແມ່ພີ່ນ້ອງ. ເພິ່ນກະເບັດໃຫ້ບ່າວນົງກິນຢູ່ນະ ໝາກເຂືອ. ຕົ້ນກ້ວຍເພິ່ນກະຍັງຢູ່ ຄືຍາມນີ້ຕົ້ນນະ ພໍ່ແມ່ພີ່ນ້ອງ ຕົ້ນໄຜ່ເພິ່ນວ່າ ຕົ້ນໄຜ່ກະຍັງຕິດສວຍງາມຢູ່. ຕົ້ນກະເດົາເດີ ພໍ່ແມ່ພີ່ນ້ອງ ຕົ້ນກະເດົາຍັງສາມຕົ້ນເລີຍເດ້ເພິ່ນ. ໂອ້ຍ ດິນເພິ່ນງາມເລີຍເດ້ ບໍ່ແມ່ນງາມດອກ ປູກອີ່ຫຍັງກະຕິດ. ດິນບ່າວນົງນີ້ ຖ້າບໍ່ຫົດອີ່ຫຼີແລ້ວນີ້ຕາຍ. ຂະໜາດຕົ້ນອາໂວຄາໂດ ເວົ້າແລ້ວເວົ້າອີກ ຖ້າບໍ່ຫົດສອງສາມມື້ ໃບຫ່ຽວ ອັນນີ້ຍັງບໍ່ຫ່ຽວ ພໍ່ແມ່ພີ່ນ້ອງ. ຕິດແຫຼະ ຝົນມາຕົກໃສ່ອີກນີ້ແຮງຄັກ ຂຽວເລີຍບາດນີ້. ນ້ຳຝົນນີ້ຮູ້ສຶກວ່າມັນເປັນນ້ຳອຳມະລິດ ຕົກຄ່ອຍໆ ຕົ້ນໄມ້ກະຊຸ່ມເຢັນ ເຖິງຊິບໍ່ຕົກແຮງ. ປາດ ໄປພຸ້ນນະ ພີ້ ນີ້ໆໆ ໄປພີ່ນ້ອງ. ດອນລາ ສະບາຍດີລະ. ໃສ່ສົ້ງໃຫຍ່ ສົ້ງໃຫຍ່ ເພິ່ນໃສ່ສົ້ງໃຫຍ່ ໃຫ້ພີ່ນ້ອງ. ກິນຫຍັງເຮີ້ຍ? ກິນຫຍັງ? ໂອ້ ປັດກວາດເຮືອນຊານ ຝົນຫາກະຕົກເມື່ອກີ້ເນາະ. ໂດຍ ເຢັນເລີຍ. ສະບາຍດີ ເອື້ອຍນ້ອຍ ສະບາຍດີ. ຕູ້ລູກ ຕູ້ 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 ເພິ່ນບໍ່ຕຸ ບໍ່ໄດ້ມາດົນແລ້ວ ເພິ່ນລືມເລີຍເນາະ. ສະບາຍດີບ່າວສວນ. ສະບາຍດີບ່າວ ໂດຍ ສະບາຍດີ. ເຮັດຫຍັງຢູ່ເນາະ? ບ່າວສວນຫາກະມາແຕ່ຕະຫຼາດ. ໂອ້ ໄປຂາຍຕະຫຼາດບໍ່? ໂດຍ ເອີ ຂາຍຕະຫຼາດ. ເຊົ້ານີ້ກໍລຸ້ນຢູ່ເດີ້ ຝົນຕົກຊິມີຕະຫຼາດນ້ອຍຢູ່ບໍ່? ພໍດີໄປໝົດ ໃນບ້ານໃຫຍ່ຫັ້ນ ຊື້ເຄື່ອງກໍບໍ່ຫຼາຍດອກ ຝົນຕົກ. ໂອ້ ໜ້ອຍໜຶ່ງ. ໄປເບິດຢູ່ບ້ານໃຫຍ່ຫັ້ນເນາະ. ໂດຍ. ເອີ ໄຄແນ່ຊັ້ນຍັງເບິດ. ບໍ່ໄດ້ມາຫາເພິ່ນດົນນະ ພີ່ນ້ອງ. ໂດຍ. ຈັດປາດໂທ້ ໄຄແຕ່ວ່າຝົນຕົກໃຫ້ເດ້ມື້ນີ້. ໂດຍ. ແດດມາຫຼາຍມື້ເນາະ. ແດດມາຫຼາຍມື້ ແດດປາດໂທ້ ໃຫ້ພີ່ນ້ອງເອີຍ. ຮ້ອນແບບ ໂອ້ຍ ຍັງກາງຄືນນີ້ ສ່ຳກັບຢູ່ເຕົາອົບແລ້ວ ຄັນເຮືອນແບບນີ້ ໃຫ້ມັນມີພັດລົມນີ້. ເປີດບໍ່ໄດ້ວ່າ ປ່ອງຢ້ຽມໜ້າຕ່າງ. ເອີ ຢ່າງນັ້ນກາງຄືນກໍເປີດປ່ອງຢ້ຽມໄວ້ໃຫ້ລົມມັນລ່ວງ. ກາງຄືນກໍເປີດແຕ່ຫົວຄ່ຳ. ເອີ ເດິກໆມາກໍປິດເນາະ. ໂດຍ. ເອີ ຢ້ານຄືກັນນີ້ເນາະ ນອນໄປນອນມາເຂົາມາລອຍເອົາລົດຊະ ຫ້ວຍ. ລົດຢູ່ໃນ ບໍ່ເປັນທ່າເດ້. ເອົາໄວ້ຢູ່ໃນ. ເອີ. ບັກຫຼ້າ ສະບາຍດີ ອ້າວ ເດີ ເອົາມາ. ສະບາຍດີເຮີ້ຍ ຫວັດດີຄັບ. ບໍ່ໄດ້ມາຫາດົນ ເພິ່ນກໍລືມທຳມະດາແຫຼະ ເດັກນ້ອຍເນາະ. ວ່າຊິໄປຫາບ່າວນົງໃນເຊົ້ານີ້ແຫຼະ. ບໍ່ ມື້ອື່ນເຮົາຊິໄປຫາບ່າວນົງ. ເອີ ເອົາເຄື່ອງຂອງກິນມາໄປຝາກບ່າວນົງ. ເອີ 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 ເອີ. ມື້ອື່ນບ່າວຊວນຊິໄປຫາບ່າວນົງ. ໄດ້ ໄດ້ ໄດ້. ເອົາຂອງກິນໄປຝາກເພິ່ນ. ແນວຢູ່ແນວກິນບໍ່? ໂອ້ຍ ແນວຢູ່ແນວກິນ. ເອີ. ບ່າວຊວນກໍໄປຊຸມື້ຫັ້ນແຫຼະ. ໄປຕະຫຼາດນ້ອຍນະ. ໄປຕະຫຼາດນ້ອຍ. ໂອ້. ທາງເມຍກໍຫາແຍ່ໄຂ່ມົດແດງ. ໄດ້ຢູ່ບໍ່? ຍັງມີຢູ່ບໍ່ໄຂ່ມົດແດງ? ໄດ້ຢູ່ ມັນເປັນ ເປັນແມ່ເປ້ງແລ້ວເນາະ. ມັນເປັນແມ່ເປ້ງແຫຼະ. ເອີ ໂອ້ຍ ຢາກກິນແມ່ເປ້ງເລີຍເນາະ. ວ່ານີ້ສາມກຳ ສາມກຳນະ. ເອີ ສາມກຳ ສາມຖ້ວຍນ້ອຍ ຮອດບໍ່ຖ້ວຍ? ສອງ ຮອດຖ້ວຍ. ແຕ່ແມ່ເປ້ງແຕ່ຂີດໜຶ່ງ. ໃກ້ຊິຮອດແມ່ເປ້ງແລ້ວບາດນີ້ ຊິເປັນແມ່ເປ້ງ. ເອີ ເປັນຖ້ວຍພຸ້ນແຫຼະ ເປັນແມ່ເປ້ງ. ໂອ້ ແຮງຝົນຕົກບາດນີ້ເນາະ. ໂອ້. ອັນນີ້ ມື້ນີ້ວ່າຊິໄປແລ້ວ ບ່າວຊວນເອົາຂຶ້ນຫຼັງຄາແລ້ວເດ້ ມ່ວນຂຶ້ນ ເນາະ. ເອີ ນີ້ບ່າວຊວນເອົາຫຼັງຄາຂຶ້ນແລ້ວ ໄມ້ສອງສາມເສັ້ນນະເນາະ. ໂດຍ. ໂອ້ ແຕ່ວ່າໄມ້ຍັງບໍ່ຄົບໄປພີ່ນ້ອງ. ໂດຍ. ເອົາມາເບິ່ງຣີວິວບ້ານເພິ່ນແທ້ພີ່ນ້ອງ ເພິ່ນເອົາຂຶ້ນແລ້ວ. ເອີ້ນວ່າໄມ້ຫຍັງນະ ໄມ້ຄືບໍ່? ໄມ້ ໄມ້ຂາວ ໄມ້ຄືບໍ່ ຊິຍົວບໍ່ເຂົາເອີ້ນ ຊິຍົວເນາະ. ຊິຍົວ ຍັງແຕ່ໄມ້ ຍັງແຕ່ໄມ້ ໄມ້ຂາວຫັ້ນຍັງ. ໂອ້ ໄມ້ຂາວຕົງຫັ້ນເນາະ. ໂດຍ. ໄມ້ຂາວຊິໃສ່ສັງກະສີນັ້ນ. ໂດຍ. ໂອ້. ແລ້ວກໍເອົາຜ້າຢາງມານຸ່ງມາມຸງ. ໂອ້ ມຸງກັນແດດໄວ້ຊື່ໆ. ໂດຍ ມຸງກັນແດດໄວ້. ດີ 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 ໄປພີ່ນ້ອງ ເພິ່ນຄ່ອຍເຮັດຄ່ອຍສ້າງຄ່ອຍສາ. ເອີ. ຄັນວ່າແລ້ວກໍເຫຼືອ ໄມ້ຫຍັງເກາະ ໄມ້ຄາງບໍ່? ໂດຍ ຍັງເຫຼືອແຕ່ໄມ້ຂາວ. ເອີ ໄມ້ຂາວເນາະ. ໂດຍ ໄມ້ຂາວນີ້ ໂອ້ ຄິດວ່າໜ້າຈະປະມານ 5 ເຊັນນີ້ແຫຼະ. ໂດຍ ປະມານ 5 ເຊັນແຫຼະ. 5 ເຊັນ 5 ເຊັນ ໄປພີ່ນ້ອງ ໜ້າຈະພໍ ແຕ່ວ່າຕົວນີ້ກໍຄືວ່າຫ່າງນີ້ເນາະ. ໂດຍ. ແລ້ວກໍຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍ ກັບບ່າວນົງຊ່ອຍ ໂດຍ ໄມ້ຫັ້ນ. ຊ່ອຍໄມ້ເນາະ. ໂອ້ຍ ບ່າວນົງກໍຊ່ອຍບໍ່ໄດ້ຄືກັນ. ຢາກໃຫ້ຜູ້ຫຼັກ ຖ້າ FC ເພິ່ນໃຈດີນີ້ແຫຼະ. ຂໍໂທດຂໍອະໄພເດີ. ອັນນີ້ຄືວ່າຂອບຄຸນຫຼາຍໆ ພາຍາງຜູ້ຫຼັກຜູ້ໃຫຍ່ເພິ່ນ. ໂດຍ. ບ່າວນົງກັບລຸງຄູນ ໃຫ້ຢູ່ດີມີແຮງ. ໂດຍ ຄອບຄົວ. ໂດຍ ເພິ່ນກະອາດຊິເຫັນວິດີໂອນີ້ດອກ ໂດຍ ເນາະ ໃຫ້ເພິ່ນພິຈາລະນາຊ່ອຍ. ບ່າວສວນກະພາລະຫຼາຍວ່າຊັ້ນເຖາະ ພີ່ນ້ອງ. ໂດຍ. ເດືອນນີ້ຫັ້ນເງິນກະບໍ່ປານໃດ ນ້ຳມັນກະບາງເທື່ອກະເນາະ ໃສ່ນ້ຳມັນແກ້ວ ບ່າວສວນ. ໂອ້. ໄປຫາໃສ່ນ້ຳມັນແກ້ວແຖວປ້ຳກໍບໍ່ຢາກມີປານໃດນ້ຳມັນ. ແມ່ນຢູ່ ມັນຂາດ. ສອງມື້ສາມມື້ກະ ຈັ່ງມີນ້ຳມັນ ຈັ່ງມີນ້ຳມັນ. ບາດນີ້ ມັນຂາດ ມັນຂາດນ້ຳມັນ ກໍຊື້ນ້ຳມັນແກ້ວ ແພງ. ບາດນີ້ນ້ຳມັນກໍແພງພ້ອມເນາະ. ນ້ຳມັນຂວດກໍແພງ. ຕຸກຫົວເສືອຕຸກລະແສນເນາະ. ແມ່ນ ຕຸກລະແສນ ຕຸກຫົວເສືອ ຕຸກໃຫຍ່ ຕຸກລະແສນ ເຮີ້ຍ ພີ່ນ້ອງເອີຍ. ຄັບ ບ່າວສວນກໍສູ້ໄປແນວນັ້ນແຫຼະ. ສູ້ໄປແບບ ພໍມີ ແບບບໍ່ຖອຍ. ສູ້ແບບບໍ່ຖອຍ. ໂດຍ ສູ້ຄູ່ມື້ ສູ້ຄູ່ມື້ໄປຄູ່ມື້. ແລ້ວກະລາຍໄດ້ກະພໍໄດ້ຢູ່ ຫາກກະມັນກະບໍ່ຄື ບໍ່ຫຼວງບໍ່ຫຼາຍບໍ່? ໂດຍ ບໍ່ຫຼວງບໍ່ຫຼາຍ ບໍ່ຄືເດືອນກ່ອນ ເນາະ. ນ້ຳມັນແພງ ຄ້າຍໆວ່າ ນ້ຳມັນກໍແພງ ມັນໜັກໝ່ອງ ໂດຍ ໜັກໝ່ອງນ້ຳມັນ ມັນມີໃນປ້ຳກະ ກໍຊິໄຄແດ່ ກະຊິໄຄແດ່. ອັນນີ້ ນ້ຳມັນປ້ຳກະບາງເທື່ອມັນໝົດ. ເຮົາໄປແຕ່ເຊົ້າ ຄືນ້ອງເຫັນນັ້ນແຫຼະ ບາງເທື່ອກະສາມມື້ກໍຍັງບໍ່ມີເນາະ. ສອງມື້ຈັ່ງມີ. ບາງເທື່ອປ້ຳນີ້ບໍ່ມີ ປູ້ນໄປເອົາອີກປ້ຳ ປ້ຳໄກ ນ້ຳມັນແກ້ວພັດມັນນ້ອຍ ບໍ່ ຄັນຂ້ອຍຊື້ກະຕຸກມາໂລດ ປ້ຳຕົວໃດມັນມີ ໄປເໝົາໄວ້ເລີຍ. ໂດຍ ເໝົາໄວ້ຈັກກະຕຸກໜຶ່ງ ແກນລອນໜຶ່ງ. ຊື້ໄວ້ ຊື້ໄວ້ ຕະບະແດ່ເນາະ ຖ້າໄປເໝົາແບບນັ້ນ ເຮົາພັດບໍ່ມີເງິນລົງທຶນອີກບາດ. ໂດຍ ຊັ້ນໃດໄປພີ່ນ້ອງ. ຄືວ່າບ່າວສວນຊ່ວງນີ້ກໍ ໂອ້ຍ ເອີ້ນວ່າວິກິດທາງເງິນແດ່ ບໍ່ວ່າຈະທາງເງິນທາງຊີວິດ. ຊ່ວງໜຶ່ງກໍເຫັນວ່າທ້າວກິມເພິ່ນກໍມືໄປຖືກຜ່າໄປພີ່ນ້ອງ ມືໄປຖືກຜ່າ ພີ້ ຖືກຜ່າ ຊ່ວງນີ້ແຫຼະນີ້ ແລ້ວກໍບັກເລິກໆ ຫຍິບນອກ ແມ່ນບໍ່? ຫຍິບນອກ ຫຍິບນອກ ຫຍິບໃນ. ໂອ້ ມັນບາດແບບໃດແບບນີ້ບໍ່? ບາດຕັດເຄິ່ງ. ອໍ ແລ້ວກໍຫຍິບແບບ ຫຍິບໃນແລ້ວກໍຫຍິບນອກ. ຫຍິບໃນຈົນຮອດຊີ້ນທາງໃນວ່າຊັ້ນເຖາະເນາະ. ຮອດກະດູກ ຮອດກະດູກ. ຮອດກະດູກ. ໄປເຮັດຈັ່ງໃດນະນ້ອງ? ລົ້ມໃສ່ຜ້າ ຖືຜ້າໄປ. ໂອ້ ໄປເຮັດ ຕັງຫັ້ນເນາະ. ໂດຍ ແຕ່ຕັງຕົກຕິດຈັກຈັ່ນ. ໂດຍ ແລ້ວກໍເບິດ ຈັກວ່າຊິຈັບຜ້ານະ ໄປລອງຈັບຜ້າກໍຊິລົ້ມແລ້ວມັນ 6-7 ແສນ. ໂອ້ ຈັບຜ້າແລ້ວກໍລົ້ມ ເຕະເຂົ້າໄມ້ໃນຈັງຊີ້ແລ້ວກໍລົ້ມ ລົ້ມແລ້ວມັນກໍຖູໄປເລີຍ ຖູ ແລ້ວກໍບາດ ເລິກແລະບາດ. ແລ້ວກໍອີກເລື່ອງໜຶ່ງພີ່ນ້ອງ ບ່າວສວນນັ້ນ ບາດ ຄ້າຍໆວ່າ ຈັ່ງໃດແຫຼະ ຊິວ່າກຳຊ້ຳກຳຊ້ອນເນາະ. ໂດຍ ຊ່ວງໜຶ່ງເພິ່ນກໍເກີດອຸບັດຕິເຫດທີ່ບ່າວນົງເກີ່ນໆໄວ້ແຫຼະຕອນນັ້ນນະ. ໂດຍ ເກີດອຸບັດຕິເຫດ ບ່າວນົງກໍ ແລ້ວກໍໄປສັກຢາໃຫ້ລູກ ເກີດອຸບັດຕິເຫດ ລູກເພິ່ນແດ່ ຊູນ ລົດເພິ່ນມາຊູນນະ ວ່າໃຫ້ເພິ່ນຟັງແດ່ ເປັນຍ້ອນຫຍັງ? ລົດເພິ່ນມາຊູນທາງກົ້ນ. ໂອ້ ລົດເຮົາຫັ້ນແລ່ນກາຍເນາະ. ແລ້ວເຮົາກໍບໍ່ໄດ້ແລ່ນໄວ ກໍແລ່ນໄວຄືຊີວິດ. ບາດນີ້ນະ ເຮົາກໍແລ່ນຊ້າ ລົດເພິ່ນມາຊູນສຽດ. ໂອ້ ລົດເພິ່ນນະຖູກົ້ນລົດຈັກເຮົານີ້ ຖູໄປກ່ອນ ຖູໄປກ່ອນ ຈົນເອົາດາກມັນໄປທາງໜ້າເລີຍ. ໂດຍ ຫົວກໍ ໂອ້ ປິ່ນໄປຫຼັງ ຈົນຫົວ ໂດຍ ເຮົາກໍບໍ່ໄດ້ໄປໄວ ໄປຄ່ອຍໆ ໂອ້ ໄປແບບ ກໍສຳເຮົາຂີ່ເນາະ ຍາມກາງຄືນນະເນາະ ຄ່ອຍໆໄປ. ແຕ່ວ່າຊ່ວງນັ້ນມັນເປັນບຸນບັ້ງໄຟ ພີ່ນ້ອງ ຄິດວ່ານະ ໝໍລຳເລື່ອງ ບຸນບັ້ງໄຟນັ້ນ ຊ່ວງປະມານນີ້ແຫຼະ ຊ່ວງປະມານ 5-6 ໂມງແລງນີ້ ເຂົາດື່ມກັນແບບ ປາດໂທ້ ດື່ມກັນໜັກ. ແລ້ວບັດນີ້ປະມານທຸ່ມ 2 ທຸ່ມແລ້ວເຂົາກັບ ເຂົາກັບແລ້ວເຂົາອາດຈະເມົາແດ່ພວກນັ້ນຫັ້ນເນາະ. ໂດຍ 9 ໂມງ 8 ໂມງ 9 ໂມງ ເຂົາກັບແລ້ວ ພວກດື່ມ ພວກເຂົາບໍ່ເບິ່ງໝໍລຳນະ. ທັງອີແມ່ ທັງທ້າວບັກກິມ ທ້າວກິມແດ່ ແລ້ວກໍແມ່ຂອງບ່າວສວນແດ່ ໄປເສຍເງິນນຳ ໂອ້ຍ ໄປຖືວ່າ ໝູ່ໄປກໍຢາກໄປນຳເພິ່ນ. ບ່າວສວນກໍຕາຍຄືນໄດ໋. ບໍ່ ຕາຍຄືນ. ໂອ້ ໄປສັກຢາໝົດຫຼາຍ ປ້າ ຈົນຈະໄດ້ຍ່າງບໍ່ ຄືວ່າ ຍ່າງແດ່ ໂອ້ ສັກແດ່ ດຽວນີ້ກໍຍັງເຈັບຢູ່ນີ້ ເນາະ ເຈັບໄຫຼ່. ມັນຖືກອັນນັ້ນເດ້ ອັນນີ້ເຮົາຖູຂີ້ດິນນັ້ນເດ້. ມັນຖູຂີ້ດິນນະ. ອີແມ່ກໍລາວກໍ ແມ່ເພິ່ນກໍຫຍິບ ແມ່ເພິ່ນຫຍິບຈັກເຂັມກັບເພິ່ນວ່າ ຫ້າ ຫົກ ເຈັດ ແປດ ຫົກເຂັມ ມີທັງໃນຫົວພ້ອມ ໄປພີ່ນ້ອງ ຕາແມ່ເພິ່ນກໍຈົນແບບຊ້ຳໃນແລ້ວນະ ຊ່ວງນັ້ນ ປ້າ ຄືແບບວ່າເນາະ ກາງຄືນຊ້ຳ ຄືວ່າແຫຼະ ເຂົາກໍຂີ່ລົດໄວແຫຼະ ພວກນັ້ນເຂົາເຈົ້າກໍຟ້າວກັບ ມັນຄ່ຳມັນມືດ ມັນຄ່ຳມັນມືດ ກໍບໍ່ຕິເຂົາ ເຂົາກິນເດ້ ເຮົາບໍ່ໄດ້ກິນຊີ້ແຫຼະ. ໂດຍ ເຮົາບໍ່ປະໝາດ ແຕ່ຜູ້ອື່ນນະປະໝາດນີ້ແຫຼະ ມັນກໍເລີຍ ອຸບັດຕິເຫດມັນເກີດໄດ້ທຸກເມື່ອຫຍັງວະ. ລົດເຈົ້າເດຊະ ເປັນຈັ່ງໃດແດ່ຊັ້ນ? ຕາມັນແຕກ. ໂອ້ ຕາທາງໜ້ານະໝຸ່ນເລີຍບໍ່? ໂດຍ. ໂຕ ຕາທາງໜ້າກໍໝຸ່ນເລີຍນະ. ຕາໄຟໜ້ານະໝຸ່ນ. ເພິ່ນກໍຍັງບໍ່ມີເງິນໄປແປງດອກ ຄັນວ່າແລ້ວກໍ ຂີ່ໄປວ່າຊັ້ນແຫຼະ. ຂີ່ໄປກ່ອນເນາະ. ຂີ່ໄປກ່ອນ. ຕາມັນໝຸ່ນເລີຍ ຫ້ອຍ ລົ້ມເນາະ ບໍ່ແມ່ນທຳມະດາ. ລົ້ມແລ້ວມັນເປັນທາງຫີນທາງແດງພ້ອມ. ເປັນທາງແດງ. ເປັນທາງແດງທາງລົດນະ. ເປັນທາງແດງ ມັນກໍແຕກເລີຍເນາະ. ໂອ້ຍ ສາມຄົນ ສາມສີ່ຄົນບໍ່? ໂດຍ ສາມຄົນ. ສາມຄົນເນາະ. ເຮີ້ຍ ໄປພີ່ນ້ອງເອີຍ ນີ້ແຫຼະ. ນີ້ກໍມຸງໄວ້ຢ້ານຝົນ ແລ້ວກໍມຸງໄວ້ໃຫ້ມັນຄືກັບຜູ້ຫຼັກຜູ້ໃຫຍ່ເພິ່ນເອົາຜ້າຍາງມາໃຫ້. ທີ່ເພິ່ນໃຫ້ກາງຫັ້ນເນາະ. ໂດຍ. ລຸງຄູນກັບບ່າວນົງ ໃຫ້ຢູ່ດີມີແຮງ ຮອດຄອບຄົວເດີລຸງຄູນ ຢູ່ປະເທດໄທ. ຂອບພະຄຸນຫຼາຍໆ ໃຫ້ໝັ້ນຍືນ ກັບບ່າວນົງກໍອາຍຸໝັ້ນຂວັນຍືນ. ໂດຍ. ໝົດຄອບໝົດຄົວ ລຸງຄູນກັບບ່າວນົງ ອາຍຸໝັ້ນຂວັນຍືນ. ສາທຸ. ນະ ເພິ່ນກະຄືຊິເຫັນດອກ ຖ້າວິດີໂອນີ້ໄປຮອດໄປເຖິງກະ ຈັ່ງໃດກະນະ ພໍ່ແມ່ພີ່ນ້ອງ ຖ້າເປັນຫ່ວງເປັນໃຍບ່າວສວນກະຊ່ອຍເຫຼືອເພິ່ນໄດ້ເດີ ພໍ່ແມ່ພີ່ນ້ອງ. ຊື້ໝອກຊື້ໄມ້ ເພິ່ນກະຖືວ່າ ຂາດນ້ຳມັນໃນຊ່ວງນີ້ເນາະ. ຊ່ວງນີ້ແຫຼະນ້ຳມັນນະເນາະ. ຊ່ວງນີ້ກໍຍັງຂາດໄດ໋. ແມ່ນ. ບາງເທື່ອກໍມີ ບາງເທື່ອກໍບໍ່ມີ ໄລນ້ຳມັນກໍ ບາງປ້ຳນະ ພີ່ນ້ອງ ບາງປ້ຳມີ ບາງປ້ຳບໍ່ມີ ກໍມັນ ເມືອງໜຶ່ງກໍບາງເທື່ອກໍມີແຕ່ນ້ຳມັນລົດໄຖ ບາງເທື່ອ ນ້ຳມັນລົດຈັກ. ແມ່ນໆ ບໍ່ມີເດ້. ແມ່ນຢູ່. ບາງເທື່ອກໍມີນ້ຳມັນລົດຈັກ ແຕ່ມັນໝົດໄວ ລົດຈັກມັນໃຊ້ຫຼາຍ ລົດໄຖກໍຫຼາຍຄືກັນແຫຼະ. ອ່ະ ໄປພີ່ນ້ອງ ກະຊິຈົບພຽງເທົ່ານີ້ກ່ອນ ເບິດສູ່ຜູ້ສູ່ຄົນ ຕອນຄ່ຳຕອນແລງ ມາຮຽກຮ້ອງ ມາຕາມຄຳຮຽກຮ້ອງຂອງພໍ່ແມ່ FC ທີ່ເພິ່ນຢາກໃຫ້ມາເບິ່ງບ່າວສວນ. ໂດຍ. ແລ້ວກະ ບ່າວນົງກະ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ອຍບ່າວສວນ ບ່າວແສນ ບ້ານເຮົາ ໂດຍ ກັບບ່າວລາວພາເພີນ ບ່າວສາລີ ບ່າວຕາ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນ ບ່າວຈິດ. ໂດຍ ຢູ່ດີມີແຮງເດີ ຕາມທີ່ເພິ່ນກ່າວຊື່ມານີ້ ປີມາຟ້າໃໝ່ແລ້ວ ໃຫ້ຢູ່ດີມີແຮງເບິດສູ່ຜູ້ສູ່ຄົນນະ ກະໃຫ້ສຸຂະພາບແຂງແຮງ. ໂດຍ. ລ່ຳລວຍເງິນທອງ ເງິນໄຫຼນອງທອງໄຫຼມາ ເໝືອນສາຍທາລາ ທີ່ບໍ່ຂາດສາຍ. ອ້າວ ໄປພີ່ນ້ອງ ຈົບພຽງເທົ່ານີ້ກ່ອນເດີ.